ມາ ຄລິບນີ້ຂ້ອຍຈະພາທຸກຄົນໄປເບິ່ງ Tecno Spark Go 2024 ເນາະ ຫຼືວ່າພວກ Infinix Smart 8 ເນາະ ທີ່ສາກແລ້ວມີຂໍ້ຄວາມເຕືອນວ່າເນາະ Error please plug out charger ນັ້ນເອງຮະ. ກ່ອນອື່ນເຮົາກໍຕ້ອງໄປວັດໃນຈຸດນີ້ນະຮະ, ຈຸດນີ້ ຢູ່ນີ້ເນາະ ວັດຕ້ອງອອກ 12K ໂອມເນາະ ແລະ ຕົວລຸ່ມຕົວນີ້ເນາະ ຈະຕ້ອງອອກ 0.5K ໂອມນັ້ນເອງນະຮະ. ຫຼັງຈາກນັ້ນເນາະ ເຮົາຈະໄປປັບມິເຕີວັດໄຟນັ້ນເອງຮະ, ທຳການສຽບສາຍສາກເຂົ້າໄປເນາະ ວັດຈຸດນີ້ ປົກກະຕິເນາະ ຕ້ອງອອກ 1.2 ໂວນເນາະ, ບ່ອນນີ້ 3.9 ໂວນ ປົກກະຕິແລ້ວເນາະ, ບ່ອນນີ້ຕ້ອງອອກ 2.8 ໂວນນັ້ນເອງຮະ. ດຽວເຮົາຈະພາທຸກຄົນໄປໃສ່ແບັດແລ້ວວັດເບິ່ງເນາະ, ຖ້າໄຟອອກມາຕາມທີ່ເຮົາກ່າວໄປເມື່ອກີ້ນີ້ເນາະ ສະແດງວ່າແບັດຍັງປົກກະຕິເນາະ. 2.8 ໂວນມາປົກກະຕິເນາະ, 1.2 ໂວນ ຫຼືວ່າ 1.0 ໂວນອອກປົກກະຕິ ຖືວ່າແບັດຍັງປົກກະຕິນັ້ນເອງນະຮະ. ຖ້າເຮົາຮູ້ແບບນີ້ແລ້ວເນາະ ເຮົາຕ້ອງໄປໃນຈຸດອື່ນເນາະ ກໍຄືເຮົາຕ້ອງໄດ້ແກະແບັດອອກມາເນາະ, ຫຼັງຈາກນັ້ນທຳການແກະຕົວບອດອອກມາແບບນີ້ເນາະ. ຫຼັງຈາກນັ້ນເປີດຊິງຕົວນີ້ອອກມາ ໄປທີ່ພາວເວີເນາະ, ພາວເວີໃຫ້ເຮົາຍົກອອກມາເນາະ ຕົວນີ້ ຍົກອອກມາ. ໃນການຍົກອອກເນາະ ຫຼືວ່າເທັກນິກໃນການຍົກອອກເນາະ ກໍຈະໃຊ້ເທັກນິກຂອງໃຜຂອງມັນເນາະ. ຫຼັງຈາກນັ້ນເນາະ ທຳການອະນາໄມຕະກົ່ວຢູ່ນີ້ເນາະ ກໍຄືເສດຕະກົ່ວຕົວນີ້ໃຫ້ເຮົາທຳການດູດອອກ ແລ້ວກໍທຳການຕໍ່ລາຍເນາະ. ລາຍທີ່ເຮົາຈະຕໍ່ເນາະ ຈະເປັນລາຍຕົວນີ້ ບາຍພາສມັນເນາະ ເພື່ອທີ່ຈະເຮັດໃຫ້ມັນສາກບໍ່ເອີເລີນັ້ນເອງນະ. ຫຼັງຈາກທີ່ເຮົາຕໍ່ລາຍເສັດສິ້ນແລ້ວເນາະ ເຮົາກໍເອົາກາວ UV ເນາະ ມາປົກໆໆໆແບບນີ້ ທຳການໃສ່ແສງ UV ເຂົ້າໄປເນາະ. ຫຼັງຈາກນັ້ນກໍທຳການຣີບອນເມັດເນາະ ຣີບອນເມັດເພື່ອທີ່ຈະເອົາໄປວາງເນາະ. ໄປຣີບອນເມັດແບບນີ້ເນາະ, ຫຼັງຈາກນັ້ນກໍໄປຣີເພລສເນາະ ຫຼືວ່າວາງນັ້ນເອງນະຮະ. ພຽງເທົ່ານີ້ເນາະ ກໍເປັນການເສັດສິ້ນເນາະ ສຳລັບການໄປແກ້ເນາະ ງ່າຍໆເນາະ ສຳລັບທ່ານໃດເນາະ ທີ່ວ່າຕ້ອງການຈະໄປ ໂຕທີ່ມັນສາກແລ້ວເອີເລີເນາະ ສຳລັບ Infinix Smart 8 ຫຼືວ່າ Tecno Spark Go 2024 ເນາະ. ເບິ່ງຄລິບນີ້ຈົນຈົບ ຫວັງວ່າຫຼາຍຄົນຈະເຮັດເປັນນະ.